ອັນຂີ້ເລື່ອຍໄມ້ອັນນີ້ພີ່ນ້ອງເນາະ ເອົາໄປປູກກັນຕົ້ນໄມ້ຕົ້ນຕອກນີ້ ໂອ້ຍ ງາມເດ້ນີ້ເນາະ. ຕົວນັ້ນຈູດບໍ່ຕົວນັ້ນ? ໂດຍ. ໂອ້ ເອົາ ມັນງ່າຍຢູ່ບາດນີ້ ເຮົາບໍ່ໄດ້ຕັດຫຼາຍເນາະ ມີແຕ່ຕັດຄາວດຽວປຶບ ເປີໃສ່ ເປີໃສ່. ຄວັນລຸກກຸກກວາກ ພີ່ນ້ອງເອີຍ ບາດນີ້. ສີງາມ ມັນຊິກ້ຽງໂລດແຫຼະ. ແຕ່ມີແຕ່ໃຫ້ຊ່າງເພິ່ນຊຸບນ້ຳມາໄວ້ໃຫ້ຊ່າງເພິ່ນໂລດ ເວລາເພິ່ນຊິເອົາຂຶ້ນນະ ໃຫ້ເພິ່ນເຊັດຊະກ່ອນ ມັນຈັ່ງບໍ່ໄດ້ເຊັດນຳຫຼັງເນາະ. ເຫັນບໍ່ ໂຕທີ່ເຈົ້າເຊັດມັນກໍເຫຼື້ອມງາມ. ເຊັດມາພີ້ແຫຼະ. ນີ້ ໂອ້ຍ ໄດ້ເຮືອນງາມແລ້ວເດີບາດນີ້ພີ່ນ້ອງເອີຍເນາະ ຮັກສາເອົາເດີ ໃຫ້ມັນເກົ່າເດ້ພີ່ນ້ອງເອີຍ. ນີ້ ແຕ່ວ່າບານ ອັນວ່າວົງປະຕູຍັງບໍ່ໄດ້ອັນວ່າທາສີປານີດຢູ່ເນາະ. ງົດງາມເດີພີ່ນ້ອງເອີຍເນາະ ບ້ານນ້ອງບຸດສະບາເຮົາເນາະ. ມີແຕ່ໃຫ້ຕະລຸ່ມຕະລ່າງມັນສະອາດນັ້ນແຫຼະນ້ອງເອີຍເນາະ ຕຽມຖ້າ. ໂອ້ ລາວແປນໄປແລ້ວພີ່ນ້ອງ. ສີກັບມັນບໍ່ຄ່ອຍຮຸ່ງປານໃດ ເພາະວ່າສີອັນວ່າລູກຕິ່ງຍັງບໍ່ໄດ້ຍ້ອມ ຍັງບໍ່ໄດ້ທາເນາະ ຕ້ອງທາສີລູກຕິ່ງນຳ. ສາທຸ. ສຽງເພງສຽງລຳມື້ນີ້ພີ່ນ້ອງເອີຍເນາະ ໂອ້ ເນາະ ສາທຸ. ໂອ້ ມ່ວນແທ້ຊ່າງມື້ນີ້ເນາະ ອາລົມດີແທ້ ໃກ້ຊິແລ້ວອັນເຮືອນແລ້ວບໍ່ນີ້ພີ່ນ້ອງເອີຍເນາະ. ເພິ່ນໃກ້ຊິໄດ້ອັນຖືກເລກແລ້ວເດ້ນີ້. ໂອ້ ມືດເອີຄືເດ້ພີ່ນ້ອງເອີຍເນາະ ທາງນີ້. ໂອ້ຍ ນີ້ ບ້ານນ້ອງບຸດສະບາພີ່ນ້ອງເນາະ ກຳລັງຊິແລ້ວເດີ. ເຫັນໂຄງເຫັນຮ່າງ ເຫັນຮູບເຫັນສ້າງ ເຫັນໂຄງສ້າງແລ້ວພີ່ນ້ອງເອີຍເນາະ ມືດອື້ຄື. ໂອ້ ເບິ່ງ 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 ໃຫ້ພີ່ໃຫ້ນ້ອງເບິ່ງກ່ອນເນາະ. ງາມໆ ພີ່ນ້ອງເອີຍ ນີ້ເປັນຊົງທຳມະດາແຕ່ບໍ່ທຳມະດາເນາະ. ຖືວ່າມີລວດລາຍຊິກແຊັກເນາະ. ເອົາ ມື້ນີ້ກະທາງບ່າວຈັນເຂົ້າມາອັບເດດງານພີ່ນ້ອງເນາະ ຕາມໃຫ້ປ້າລຸງພໍ່ໃຈດີເພິ່ນເບິ່ງພີ່ນ້ອງເອີຍເນາະ. ກະຖືວ່າຄືບໜ້າໄປເລື້ອຍໆເນາະ ໃກ້ຊິສຳເລັດແລ້ວພີ່ນ້ອງເອີຍເນາະ. ໂຕ ງາມຂຶ້ນ ງາມຂຶ້ນແຕ່ລະມື້ບາດນີ້ເນາະ ອີກມື້ສອງມື້ກໍແລ້ວແລ້ວນີ້ພີ່ນ້ອງເອີຍເນາະ. ຊ່າງກໍເລັ່ງມື ເພາະວ່າຊິໄດ້ໄປປູກມັນແລ້ວວ່າພີ່ນ້ອງເອີຍ ຊ່າງກໍໄດ້ເນາະ ຊ່າງກໍຊ່າງເຮັດວຽກອື່ນຄືກັນເນາະ. ທາງພີ່ ພີ່ນ້ອງເອີຍເນາະ. ໂອ້ ນ້ອງໆ ເພິ່ນເຮັດອີ່ຫຍັງເນາະນີ້ເນາະ? ສະບາຍດີເນາະ. ຜູ້ເລັກໆ ກວາດອັນ ທຳຄວາມສະອາດ. ເອົາ ອັນລະວ່າມີລາງວັນ ເອົາລະວ່າມີລາງວັນ ເອົາ ຢາຍກັນເດີ ຢາຍກັນເດີ ອົມຍິ້ມ ອົມຍິ້ມ. ຜູ້ໃດມາກວາດຊ່ອຍ ແມ່ນໄດ້ກິນ ຄົນລະອັນລູກ ຄົນລະອັນ ຄົນລະອັນ. ຢາຍກັນ ຢາຍກັນເນາະ ທຳຄວາມສະອາດ ເອົາໄປອອກໄປຈູດຢູ່ຂ້າງນອກພຸ້ນເດີເນາະ ມັນຈັ່ງເປັນຂີ້ຝຸ່ນໄດ໋ນີ້ພີ່ນ້ອງເນາະ. ໂອ້ ເນາະ ເອົາ ຕັກ ຕັກ ຕັກ. ຮຶບ ອັນຂີ້ເລື່ອຍໄມ້ອັນນີ້ພີ່ນ້ອງເນາະ ເອົາໄປປູກກັນຕົ້ນໄມ້ຕົ້ນຕອກນີ້ ໂອ້ຍ ງາມເດ້ນີ້ເນາະ. ຕົວນັ້ນຈູດບໍ່ຕົວນັ້ນ? ໂດຍ. ໂອ້ ເອົາທຳຄວາມສະອາດຖ້າເດີເນາະ. ຕະລຸ່ມຕະລ່າງບໍ່ໃຫ້ມັນຮົກພີ່ນ້ອງເອີຍເນາະ. ນ້ອງເພິ່ນທຳຄວາມສະອາດມື້ນີ້ ກັບນ້ອງໆເພິ່ນ. ນີ້ ສອງ ສີ່ ຫົກ ແປດ ເກົ້າ ຍັງເກົ້າຕັບເນາະ. ເກົ້າ ຫ້າ 45 ຍັງ 45 ຕັບ. ໂອ້ຍ ເຫຼືອແລ້ວຂ້ອຍເບິ່ງນີ້ພີ່ນ້ອງເອີຍເນາະ. ຍັງເຫຼືອຢູ່ເດີບາດນີ້ເນາະ. ຊົງຊິເຫຼືອຢູ່ ເບິ່ງອັນໄມ້ຝາເຊື້ອລານີ້ ຍັງ 45 ຕັບ ເອີຍ ຍັງ 45 ແຜ່ນເນາະ. ເບິ່ງ ຂຶ້ນເບິ່ງກ່ອນ. ປຶບ ຈຶກຈັກຂຶ້ນມາ. ໂອ້ ພີ່ນ້ອງເອີຍເນາະ. ເພິ່ນບຸກຢູ່ຂ້າງໃນມື້ນີ້ເນາະ. ໂອ້ ຊ່າງເນາະ ສະບາຍດີ. ມື້ວານຄືບໍ່ເຫັນເນາະ ຊ່າງວານນີ້? ມື້ວານນີ້ໄປຫາ ໄປຂາຍກ້ວຍ. ຂາຍກ້ວຍວານນີ້? ໂດຍ. ວ້າ ໄດ້ຫຼາຍບໍ່ກ້ວຍ? ໄດ້ເກົ້າເຄືອ. ໄດ້ເທົ່າໃດເປັນເງິນບາດນີ້? 230,000. ເກົ້າເຄືອຫັ້ນໃດ? ໂດຍ. ໂອ້ ມັນຖືກເຄືອເທົ່າໃດອັນນີ້ເນາະ? ຈັກເທົ່າໃດ. ເກົ້າເຄືອ ສອງເກົ້າ 20 ປາຍພັນນີ້ແຫຼະ ເນາະ ປະມານ 20 30 ນີ້ແຫຼະເນາະ. ປະມານນີ້ແຫຼະ ສາມເກົ້າ 27 ໂອ້ຍ 30,000 ເທື່ອໜຶ່ງເນາະ. ໂອ້ ແລ້ວບໍ່ມື້ນີ້ຊ່າງ? ແລ້ວສະເພາະຝານີ້. ສະເພາະນີ້ ຝານີ້ແລ້ວບໍ່? ຍັງແຕ່ປະຕູ ບານປະຕູນີ້ແຫຼະ. ອໍ ໂອ້ ແລ້ວບໍ່ມື້ນີ້ຝາ? ແລ້ວມື້ນີ້. ໂອ້ ໄວແທ້ເນາະ. ມັນກໍງ່າຍແດ່ເນາະ. ໂດຍ ເພາະວ່າມັນບໍ່ໄດ້ຢ້ານຕົກເດ້. ໂດຍ ບໍ່ໄດ້ອອກນອກ. ຍິງຕຶກ ຍິງຕຶກໃສ່ ເອົາ ສ້າງກັນເພີ່ມກຳລັງ. ຂອບໃຈ ຂອບໃຈ. ເອົາ ພີ່ນ້ອງເອີຍເນາະ. ຊິໄດ້ອັນວ່າກະປີ້ກະເປົາຂຶ້ນອີກເນາະ ຕອນຊ່ວງເຊົ້າພີ່ນ້ອງເອີຍ. ກຳລັງແອ້ມຫ້ອງທາງຜູ້ສາວເພິ່ນຢູ່ເນາະ. ສັກໜ້ອຍກໍແລ້ວແລ້ວນີ້ພີ່ນ້ອງເອີຍເນາະ. ນີ້ ອັນນີ້ເປັນຫ້ອງນອນຂອງນ້ອງບຸດເພິ່ນກັບນ້ອງສາວເນາະ. ໂອ້ ຊ່າງຜູ້ໜຶ່ງເພິ່ນເອົາລູກມາແທນບໍ່? ເອົານ້ອງມາແທນບໍ່? ລູກບໍ່? ເພິ່ນເປັນນາຍບ້ານເດ້ ໄປລວມກ່ອນ. ໂອ້ ເພິ່ນໄປລວມວຽກຫຼາຍ. ໂດຍ. ກໍເລີຍໃຫ້ລູກຊາຍມາປ່ຽນ. ໂດຍ. ມັນງ່າຍຢູ່ບາດນີ້ ເຮົາບໍ່ໄດ້ຕັດຫຼາຍເນາະ ມີແຕ່ຕັດຄາວດຽວປຶບ ເປີໃສ່ ເປີໃສ່ ລາວກໍຊິແລ້ວມື້ນີ້ແຫຼະ ລາວວ່າ ພີ່ນ້ອງເອີຍເນາະ. ຄາດວ່າ ໂອ້ ມັນຊິຍາກໂຕພຸ້ນເນາະ ໂຕໝົງທວນຫັ້ນ ມັນຊິຍາກແລ້ວບາດນີ້ ເຈົ້າຊິລົງໃສອີກບາດນີ້? ຄັນໄດເອົາ. ເອົາ ລອງເບິ່ງ ລອງເບິ່ງ ພີ່ນ້ອງເອີຍ ເອົາ ໃຫ້ຊ່າງເພິ່ນຈັດການເບິ່ງ. ເນາະ ທັກທາຍສະບາຍດີ ບັນຍາກາດຕອນເຊົ້າໆມື້ນີ້ ພີ່ນ້ອງເອີຍເນາະ. ບ່າວຈັນເຂົ້າມາອັບເດດວຽກງານຢູ່ບ້ານນ້ອງບຸດສະບາເພິ່ນເນາະ. ມື້ນີ້ຄາດວ່າຄືຊິຫຸ້ມຫໍ່ມື້ນີ້ເນາະ ສະເພາະອັນວ່າແປ້ນວ່າຊັ້ນຊະ ຍັງອີກ 45 ແຜ່ນເນາະ ຊ່າງເນາະ 40 50 ແຜ່ນນີ້ແຫຼະ 40 50 ແຜ່ນ. ໂອ້ ຍັງຊົກຊິເຫຼືອຢູ່ເນາະ. ບາງເທື່ອແຫຼະ ເຫຼືອແຫຼະ. ບາງເທື່ອໜ້າຊິເຫຼືອຝາສະຫຼາເດ້ ພີ່ນ້ອງເອີຍເນາະ. ເຫຼືອກະຈັກຊິເຮັດຫຍັງໃຫ້ນ້ອງເພິ່ນບາດນີ້ເນາະ ກະລຸ້ນເບິ່ງ ພີ່ນ້ອງເອີຍເນາະ. ຄຳວ່ານັ້ນກະເຮັດ ລາວບໍ່ມີເຮືອນຄົວເດ້ ຈູ່ໄຟບາດນີ້ເນາະ. ເພາະຜູ້ໃນເຮືອນຄົວບໍ່ມີຫ້ອງນ້ຳເດ້ພີ່ນ້ອງເອີຍ. ມັນເຫຼືອກໍບໍ່ຫຼາຍດອກພີ່ນ້ອງເອີຍເນາະ ຕາມເບິ່ງອາດຈະພໍດີພໍດີເນາະ ເພາະວ່າເຮົາເຄີຍເຮັດເຮືອນນ້ອງມາຍນ້ອງທາຍເພິ່ນນັ້ນ ອາດຈະຊົ່ວມັນຊິຕ່ຳກວ່ານີ້ ສູງກວ່ານີ້ ຕາມເບິ່ງຊົ່ວໂຕເຮືອນນີ້ ມັນກໍເລີຍເບິດ 120 ເນາະ. ອັນນີ້ອາດຈະຕ່ຳກວ່າໜ້ອຍໜຶ່ງ ມັນກໍເລີຍເບິດໜ້ອຍ. ຮັບ ຮັບ ຮັບ. ໂອ້ ລູກພໍ່ບ້ານເພິ່ນ ຫຼໍ່ຄືພໍ່ບ້ານເລີຍເນາະ. ບໍ່ໄດ້ເຂົ້າໂຮງຮຽນບໍ່ຄັບ? ບໍ່ໄດ້ເຂົ້າບໍ່ໂຮງຮຽນ? ບໍ່ ຢ່າເລີຍ. ເອົາ ເປັນລູກໃນ ລູກໃນບ້ານຍັງບໍ່ທັນເຂົ້າໂຮງຮຽນ ເນາະ. ລູກໃນບ້ານຄືບໍ່ເຂົ້າໂຮງຮຽນນີ້ ຊ່າງເປັນແທ້. ບໍ່ໄດ້ເຂົ້າເລີຍບໍ່? ແຕ່ນ້ອຍກໍບໍ່ໄດ້ເຂົ້າບໍ່? ອ່ານໜັງສືບໍ່ເປັນຕົວະຊັ້ນນີ້. ລາວມັກລ້ຽງງົວ ລາວ ໂອ້ ລ້ຽງສັດ. ນັກລ້ຽງແບ້ເນາະ ລ້ຽງແບ້ລ້ຽງງົວ ເພິ່ນນີ້ພີ່ນ້ອງ. ພໍຢູ່ບໍ່? ອັນນີ້ຍັງຢຸດ ຍັງຫຼາຍຢູ່ບໍ່? ຍັງ ນັອດເພິ່ນນີ້ຄືຊິພໍຢູ່ເນາະ. ໂອ້ ໄດ້ເຮືອນງາມແລ້ວ ໄດ້ຫ້ອງງາມແລ້ວ ນ້ອງບຸດນີ້ພີ່ນ້ອງເອີຍ. ນ້ອງຫົວກໍຍັງອັນຢາກໄດ້ນຳເນາະ ນ້ອງຫົວເພິ່ນຫ້ອງນອນລາວບໍ່ມີ ລາວວ່າ ໂອ້ຍ ມາຊິໄດ້ມາຂໍນອນນຳນ້ອງອັນບຸດພີ້ແຫຼະ ສະບັດນີ້ລາວວ່າ ພີ່ນ້ອງເອີຍ. ນ້ອງຫົວເພິ່ນກໍກຳລັງຊິມີອັນວ່າ ຮ້ານຄ້າເດ້ ພີ່ນ້ອງ ກໍໄດ້ ພີ່ນ້ອງເນາະ ລາວກຳລັງຊິເຮັດຮ້ານຄ້າເພິ່ນ. ໂອ້ ກອງໄຟຫັ້ນມອດແລ້ວບໍ່ເນາະ? ເຮົາໂດດຢຽບກອງໄຟ ໄໝ້ຕີນລົດເຮົາໄດ້ຫັ້ນເນາະ. ມອດແລ້ວບໍ່? ໄຟນຳບົນລົດຂ້ອຍນະ. ມອດແລ້ວ ຈັກເຂົາດັງໄຟເຊົ້ານີ້ເດ້ຕອນນັ້ນ. ຫັ້ນ ໂອ້ຍ ຮຽບຮ້ອຍແລ້ວຫັ້ນ ຕີນລົດຂ້ອຍ ມອດແລ້ວ ມີແຕ່ອັນໃບໄມ້ຊື່ໆ ມອດແລ້ວ. ເອົາ ພີ່ນ້ອງເອີຍເນາະ ກະຈັນເຈາະໝໍ້ເຂົ້າມາເຕັມທີ່ເນາະ ກະຊິໄດ້ຂຶ້ນນອນເຮືອນໃໝ່ແລ້ວບາດນີ້. ລວດເລັວພີ່ນ້ອງເອີຍ ວ່ອງໄວເນາະ ທີມຊ່າງເພິ່ນນີ້ກໍໄດ້ເນາະ. ຫ້ອງນ້ຳຫ້ອງທ່າເຮັດໄດ້ເບິດເນາະ ຊ່າງເນາະ. ໂດຍ ໄດ້ໝົດ. ສົມມຸດວ່າແລ້ວ ສັ່ງໃໝ່ກໍໄດ້ໝົດ ເລື່ອຍຈົນຄົບຫຼັງເຮືອນກໍໄດ້. ໂອ້ ໄດ້ໃຫ້ອັນແມັດເທົ່າໃດກໍ? ບໍ່ເອົາຕ່ຳກວ່າ ຖືກກວ່າລາຄາຢູ່ໃນຫ້າງ. ເນາະ. ເອົາ ສະພີ່ນ້ອງ ຖ້າມີ ບໍ່ເອົາແພງ ມີເຮືອນຊານບັນດາຮອບໜ້າຊິສັ່ງໃຫ້ເພິ່ນຜ່າໃຫ້ແລ້ວກັນເນາະ ຈັ່ງຖືກ ແຕ່ເພິ່ນກໍຊິໄດ້ວຽກນຳອີກພີ່ນ້ອງເອີຍ. ສົມມຸດວ່າແລ້ວນີ້ໄປເຮັດຫ້ອງນ້ຳໃຫ້ໄດ້ບໍ່? ໄດ້ຢູ່. ຢູ່ບ້ານນີ້ອາໄລນີ້ ໄດ້. ບ້ານອາໄລນ້ອຍນີ້ 2 ແມັດ 5 ຄູນ 3 ແມັດ ຫຼືວ່າ 2 ແມັດ ຊ່ຳເຮືອນນ້ອງຫົວນີ້ແຫຼະ. ໂອ້ ກໍ 2 ແມັດ 5 ຄູນ 2 ແມັດ 5 ແຫຼະ. 2 ແມັດຄູນ 2 ແມັດ 5. ເຮືອນນາງຫົວ 2 ແມັດ 5 ຄູນ 2 ແມັດ 5. ເອົາ ອັນນີ້ເອົາ 2 ແມັດ 5 ຄູນ 2 ແມັດ. ໂອ້ ກວ້າງອັນ ຄວາມກວ້າງນັ້ນ 2 ແມັດ 5 ຍາວ 2 ແມັດ. ໂດຍ ກໍ່ທັບເລີຍ ບໍ່ເອົາເສົາເລີຍເນາະ. ແມ່ນ ເຮັດຄືເຮືອນນ້ອງຫົວຫັ້ນແຫຼະ. ໂດຍ ຈັກວ່ານີ້ກໍຍັງ ໂອ້ ຫຼາຍມື້ເຕີບເດ້ນີ້ພີ່ນ້ອງເນາະ. ຄຳນັ້ນກໍລໍຊ່າງເພິ່ນກ່ອນ ຊິໄດ້ຖາມເບິ່ງ ແລ້ວກໍຖາມລາຄາອີກຫັ້ນແຫຼະເນາະ. ບໍ່ໄດ້ເຮັດສູງ ເຮັດຫ້ອງນ້ຳຍ່ອມເຍົາພີ່ນ້ອງເອີຍ. ຄວັນລຸກກຸກກົວ ພີ່ນ້ອງເອີຍ ບາດນີ້. ໄວເນາະ ພີ່ນ້ອງເນາະ ເພາະວ່າຊ່າງເພິ່ນກໍຢູ່ ມັນຢູ່ຂ້າງໃນ ດຽວຈະໃຫ້ເພິ່ນມຸງຂຶ້ນສຸດພຸ້ນແຫຼະ ມັນຍັງຄືຊິພໍດີຢູ່ດອກ ພີ່ນ້ອງເນາະ ເພາະວ່າໃຫ້ມັນສຸດໄປເລີຍ ໃຫ້ມັນມືດໄປເລີຍນະ. ແມ່ນນະ ນີ້ກໍໄດ້ເນາະ ແມ່ນຢ່າໄປແລ່ນຕຳເນາະ ແລ່ນມາແຮງ ແລ່ນຕຳນີ້ ຫ້ວຍ ມັນກໍແໜ້ນເດ້ພີ່ນ້ອງເນາະ ມັນກໍບໍ່ແມ່ນວ່າມັນຊິແຕກງ່າຍໆປານໃດເດ້ເນາະ. ສີບໍ່ລອກ ສີບໍ່ດຳເນາະ ແຕ່ບໍ່ຮັບປະກັນການແຕກ ງາມ. ອ້າວ ສຸກແພໃສ່ນ້ຳຂຶ້ນມາເຊັດເບິ່ງຢູ່ແຖວນີ້ ເຮັດເຖິງບໍ່? ມັນບໍ່ຢາກເງົາປານໃດພີ່ນ້ອງເນາະ ເພາະວ່າມັນຍັງມີໝອກອັນວ່ານັ້ນໂດດຈາກເພິ່ນຕັດເພິ່ນຫຍັງນະ ເຊັດໂລດແຖວນັ້ນແຫຼະ. ນີ້ເຫັນບໍ່ ເຈົ້າເຊັດໄປມັນກໍຊິງາມ ມັນຊິກ້ຽງໂລດແຫຼະ. ນີ້ ມີແຕ່ໃຫ້ຊ່າງເພິ່ນຊຸບນ້ຳມາໄວ້ໃຫ້ຊ່າງເພິ່ນໂລດ ເວລາເພິ່ນຊິເອົາຂຶ້ນນະ ໃຫ້ເພິ່ນເຊັດຊະກ່ອນ ມັນຈັ່ງບໍ່ໄດ້ເຊັດນຳຫຼັງເນາະ. ເຫັນບໍ່ ໂຕທີ່ເຈົ້າເຊັດມັນກໍເຫຼື້ອມງາມ. ເຊັດມາພີ້ແຫຼະ. ນີ້ ໂອ້ຍ ໄລ່ເຮືອນງາມແລ້ວເດີ ບາດນີ້ພີ່ນ້ອງເອີຍເນາະ ຮັກສາເອົາເດີ ໃຫ້ມັນເກົ່າໄດ້ພີ່ນ້ອງເອີຍ. ນີ້ ແຕ່ວ່າບານ ອັນວ່າວົງປະຕູຍັງບໍ່ໄດ້ອັນວ່າທາສີຊ້ຳພີ່ນ້ອງເນາະ. ຍັງບໍ່ໄດ້ທາ ກະຕາມງົບກ່ອນ ງົບມັນພໍດີພໍດີຄ່າຊ່າງພີ່ນ້ອງ ກໍເລີຍບໍ່ໄດ້ຊື້ເປັນພາກສ່ວນສີເນາະ ໃຫ້ຊ່າງເພິ່ນອັນນີ້ກ່ອນ. ນີ້ກໍງາມແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ທາສີກໍໄດ້. ມີແຕ່ເອົາອັນນີ້ມາປະໄວ້ໃຫ້ເພິ່ນໂລດ. ປະອັນໄວ້ ເວລາເພິ່ນຕັດແລ້ວເພິ່ນເອົາຂຶ້ນໄດ້ ເພິ່ນເຊັດກ່ອນ ມັນຈັ່ງບໍ່ໄດ້ເຊັດນຳຫຼັງ. ເອົາ ບາດມື້ເພິ່ນເຮັດແລ້ວເນາະ ຊ່າງເພິ່ນເຮັດແລ້ວ ແລ້ວກໍຂຶ້ນມາປັດທຳຄວາມສະອາດ ເອົາຜ້າຊຸບນ້ຳເຊັດເດີນ້ອງເດີ ເຊັດພື້ນໃຫ້ມັນງາມເນາະ ກ່ອນຊິພາກັນຂຶ້ນເຮືອນນອນ. ແຕ່ວ່າພໍ່ເພິ່ນນອນກ່ອນແລ້ວພີ່ນ້ອງ ນອນ ລາວວ່າຢ້ານນອນເຝົ້າເຂົ້າລາວເນາະ. ກໍບໍ່ເປັນຫຍັງ ບໍ່ຕ້ອງຖືຫຍັງຫຼາຍດອກເນາະ. ນອນໂລດພີ່ນ້ອງເອີຍເນາະ ເພິ່ນເຮັດໃຫ້ນອນຫັ້ນແຫຼະເນາະ. ເຮົາໄປຖືຄາລຳຮີດຄາລຳຄອງນັ້ນນີ້ ໂອ້ ແຮງຍາກເນາະ ບໍ່ຕ້ອງຖືຫຍັງຫຼາຍ. ເຈົ້ານອນໃສຄູ່ມື້ນີ້? ຢູ່ເຮືອນນ້ອງຫົວ. ນອນຢູ່ຫົວພຸ້ນແຫຼະ. ມື້ຄືນນີ້ກໍນອນຫັ້ນບໍ່? ໂດຍ. ມື້ນີ້ລາວຢູ່ບໍ່ມື້ນີ້? ມື້ນີ້ລາວໄປດອງ ງານດອງ. ດຽວຊິແວະອັນໄປຍິນດີນຳລາວຢູ່ພີ່ນ້ອງເອີຍເນາະ. ເພິ່ນໄດ້ງົບເປັນ 10 ລ້ານກີບເນາະ ເອົາໄວ້ເຮັດອັນຮ້ານຄ້າລາວວ່າຊັ້ນ. ແຕ່ວ່າຈັກເພິ່ນສັ່ງຫຍັງແດ່ແລ້ວພີ່ນ້ອງເນາະ ເປັນໄມ້ເປັນຕອກສັ່ງມາແລ້ວບໍ່ເນາະ. ຊິໄດ້ເອີ້ນຊ່າງ ທີມຊ່າງນີ້ຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ເຮັດຮ້ານໃຫ້ລາວ ເຮັດກະເທີບລົງທາງໜ້ານະ ສາມຕົ້ນ ມຸງສັງກະສີລົງໄປ ແລ້ວກະຄຳວ່າຊິກໍ່ຊິຫຍັງກະກໍ່ ຄຳວ່າມັນບໍ່ມີງົບກໍ່ກະເອົາຜ້າກະຈາດເຮັດເອົາກະໄດ້ເນາະ. ເຮັດງຶງເຂົ້າງຶງອອກຊີ້ເນາະ. ງາມຄືກັນເດ້ ແບບນັ້ນກະໄດ້ເນາະ. ໄປລົງລ່າງກ່ອນເດີຊ່າງເດີ. ອັນຊຸບແພ ອັນເວລາອັນຊິເອົາຂຶ້ນ ມັນຈັ່ງບໍ່ໄດ້ເຊັດນຳຫຼັງ. ມັນຈັ່ງເງົາ ມັນຈັ່ງເງົາ. ນີ້ພີ່ນ້ອງເອີຍເນາະ ເຫັນບໍ່? ໂອ້ ງາມເດ້. ບໍ່ໄດ້ຍ້ອມ ມັນບໍ່ໄດ້ຍ້ອມນັ້ນຊ້ຳ ບໍ່ໄດ້ທາສີພີ່ນ້ອງເອີຍເນາະ. ໝໍຈັນມັກເວົ້າຍ້ອມສີເນາະ. ອັນນ່າ FC ເພິ່ນວ່າເວົ້າບໍ່ຖືກເດີ ຍ້ອມສີວ່າຊັ້ນ. ຍ້ອມນີ້ຄືຍ້ອມສີຜົມ ຍ້ອມສີລົດສີລາງເພິ່ນວ່າພີ່ນ້ອງເອີຍເນາະ. ທາ ມັນຕ້ອງເອີ້ນທາລາວເນາະ. ໂອ້ ແມ່ນຄວາມລາວຢູ່ເດ້ພີ່ນ້ອງເອີຍ. ແມ່ນຄວາມ FC ເພິ່ນເວົ້າຢູ່ໃດເນາະ. ທາສີກັບຍ້ອມສີ ຍ້ອມນີ້ຄືຍ້ອມສີຜົມເພິ່ນວ່າເນາະ. ທານີ້ຄືທາສີບ້ານສີເຮືອນເນາະ ສີປະຕູ ເອີ້ນທາ. ແມ່ນຄວາມເພິ່ນວ່າພີ່ນ້ອງເອີຍເນາະ. ໂອ້ຍ ງາມເນາະ ນ້ອງບຸດເນາະ ເຮືອນເນາະ. ຮອດປະປ້າເຮືອນເພິ່ນແລ້ວນີ້ພີ່ນ້ອງ ເຮືອນງາມ. ສີມືເພິ່ນບໍ່ທຳມະດາ ຊ່າງກະໄດ້ພີ່ນ້ອງເນາະ ສີມືປານີດຢູ່ເນາະ. ງົດງາມເດີພີ່ນ້ອງເອີຍເນາະ ບ້ານນ້ອງບຸດສະບາເຮົາເນາະ. ມີແຕ່ໃຫ້ຕະລຸ່ມຕະລ່າງມັນສະອາດນັ້ນແຫຼະນ້ອງເອີຍເນາະ ຕຽມຖ້າ. ໂອ້ ລາວແປນໄປແລ້ວພີ່ນ້ອງ. ສີກັບມັນບໍ່ຄ່ອຍຮຸ່ງປານໃດ ເພາະວ່າສີອັນວ່າລູກຕິ່ງຍັງບໍ່ໄດ້ຍ້ອມ ຍັງບໍ່ໄດ້ທາເນາະ ຕ້ອງທາສີລູກຕິ່ງນຳ. ຖ້າຊິໃຫ້ຂຶ້ນກວ່ານີ້ນະ ຖ້ານັ້ນກະ ນີ້ກະໄດ້ແຫຼະ ກະວ່ານັ້ນມັນເປັນສີໄມ້ຕັດກັນກັບສີແດງຢູ່ເນາະ. ກະຖືວ່າງົດງາມພີ່ນ້ອງເນາະ ບ້ານຮຽບຮ້ອຍເດີ. ອ້າວ ຕູ້ພໍ່ໄປໃສມື້ນີ້? ໄປໃສ່ຈັນ. ໂອ້ ໄປໃສ່ນີ້ບໍ່? ຍັງບໍ່ມາ? ຫາກະໄປ. ເອີຍ ພີ່ນ້ອງເອີຍເນາະ ເພິ່ນກໍຫາຢູ່ຫາກິນຄືເກົ່າ ທາງຕູ້ພໍ່ເພິ່ນກໍໄດ້ເນາະ. ລຸ້ນກັນ ລຸ້ນກັນ ເພິ່ນຊິໄດ້ຢູ່ຊິໝານຢູ່ບໍ່ມື້ອື່ນເນາະ. ຕິດຕາມເບິ່ງນຳກັນອີກພີ່ນ້ອງເອີຍເນາະ. ມີແຕ່ໃຫ້ທາງອັນນ້ອງບຸດເຮັດຕົ້ມໄຂ່ຕົ້ມຫຍັງໃຫ້ເພິ່ນເດີ ນ້ອງບຸດເດີເນາະ. ເຮັດກິນໃຫ້ເພິ່ນກ່ອນລອບນີ້. ດຽວພຸ້ນແຫຼະ ສັກປະມານຊ່ວງບ່າຍ ເພິ່ນແຫຼະຊິວົນມາໃໝ່ ຄຳວ່ານັ້ນກໍໄດ້ເນາະ. ມີແຕ່ບົວລະປັດປັດເຄຍ ເກັບໄວ້ກ່ອນອັນນີ້ເນາະ ເສດໄມ້ຕົວເພິ່ນຕັດນີ້ເດີນ້ອງເດີ. ອັນນີ້ມັນຍັງໃຊ້ໄດ້ເບິດໄດ້ນຳໝູ່ນີ້ພີ່ນ້ອງເອີຍເນາະ. ເກັບຊ້ອນກັນໄວ້ດີໆເດີ. ໄມ້ອັນນີ້ ນີ້ແຫຼະ ຄືເປັນແບບນີ້ ຍັງຊິໄດ້ໃຊ້ງານຢູ່ ຍັງຫຼາຍຢູ່ ເກັບຊ້ອນກັນໄວ້ເນາະ. ໄປຊັ້ນ ຂໍໂຕກ່ອນຄລິບນີ້ນ້ອງ. ສະບາຍດີເດີນ້ອງເດີ. ສະບາຍດີ. ພີ່ນ້ອງເນາະ ກະຂອບພະຄຸນເນາະ ຂອບໃຈເບິດທຸກຜູ້ທຸກຄົນເດີເນາະ ທີ່ເບິ່ງທີ່ຊົມຄລິບນີ້ຈົນຈົບ ບໍ່ຂ້າມໂຄສະນາໃຫ້ບ່າວຈັນເນາະ. ກະຂອບພະຄຸນຫຼາຍໆ ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກໝານລ່ຳລວຍເນາະ ຈະເລີນຮຸ່ງເຮືອງໜ້າທີ່ການງານເດີເນາະ ເບິດທຸກຜູ້ທຸກຄົນ. ສະບາຍດີ ສະຫວັດດີເນາະ.